ຄັບ ທັກທາຍສະບາຍດີເນາະ ບັນດາ FC ບໍ່ວ່າຈະເປັນທາງໄທ ຫຼືວ່າຝັ່ງລາວ. ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພາວິຖີໄທບ້ານເນາະ. ມື້ນີ້ບ່າວພາກະມາຫົດຜັກພີ່ນ້ອງເອີຍ ນະ ວຽກປະຈຳຂອງບ່າວພາເອງໃນຍາມແລງເນາະ. ເອົາເນາະທຸກຄົນ ອັນນີ້ກະຄືຜັກຂອງບ່າວພາເອງເນາະ. ເຮົາມາເບິ່ງນຳກັນເລີຍເນາະ. ຜັກງາມໆ ພີ່ນ້ອງເອີຍ. ອັນນີ້ກໍຈະເປັນໝາກແຕງເນາະ ໝາກແຕງ. ຫາກະເປັນໝາກພີ່ນ້ອງເອີຍ ໝາກນ້ອຍໆ ຍັງບໍ່ທັນໃຫຍ່ເນາະ ໝາກແຕງ. ໝາກແຕງ ແຕງ. ອັນນີ້ກໍຈະເປັນຫອມປ້ອມ. ຜັກສະຫຼັດງາມ ພີ່ນ້ອງ ຂຽວກຸ້ມຢູ່. ຫາກະປູກໃໝ່ນີ້ເນາະພີ່ນ້ອງ. ຫາກະເລີ່ມປູກປະມານ 2 ທິດປາຍນີ້ ປະມານນັ້ນແຫຼະ. ຜັກກຳລັງນ້ອຍ ບໍ່ໄດ້ໃຫຍ່ປານໃດ. ບໍ່ໄດ້ໃສ່ຝຸ່ນເຄມີເດ້ພີ່ນ້ອງເອີຍ. ອັນນີ້ກໍຈະໃສ່ຂີ້ຄວາຍ ຂີ້ຄວາຍ ຂີ້ງົວ ຂີ້ແບ້ເນາະ. ໃສ່ກໍບໍ່ແມ່ນວ່າຊິໃສ່ເລີຍ ອັນນັ້ນ ຈູດໃຫ້ມັນໄໝ້ກ່ອນ ຈັ່ງອັນນັ້ນ ຈັ່ງໃສ່. ປູກພໍໄດ້ກິນເອງ ພີ່ນ້ອງເອີຍ ພໍໄດ້ ບໍ່ໄດ້ຊື້ເນາະ. ປູກແລ້ວກໍໄດ້ໃຊ້ນຳຄອບຄົວນີ້ແຫຼະກິນ ເພາະບໍ່ໄດ້ໄປຊື້ເຂົາ. ແລ້ວເຮັດໄຮ່ເຮັດນາແລ້ວ ຊ່ວງນີ້ກໍມີແຕ່ປູກຜັກນີ້ແຫຼະ. ກ່ຽວເຂົ້າກ່ຽວນ້ຳກໍແລ້ວແຫຼະ ປູກຜັກກິນເອງ ບໍ່ໄດ້ຂາຍດອກ ບໍ່ພໍໄດ້ຂາຍດອກ ປູກສ່ຳນີ້ ເຮົາໄດ້ກິນເອງນີ້ແຫຼະ. ມື້ນີ້ກໍຍັງບໍ່ທັນຫົດ ພີ່ນ້ອງເອີຍ ເຮົາມາຫົດຜັກກ່ອນ.